ຊ່ວງນີ້ອາກາດໜາວໆ ກໍເລີຍຈະມາເຮັດເສັ້ນເຂົ້າປຽກກິນ ເສັ້ນບໍ່ຂາດເດີສູດນີ້. ເສັ້ນເຂົ້າປຽກນີ້ຜູ້ໃດກໍເຮັດເປັນ ແຕ່ວ່າບາງຄົນກໍອາດຈະຍັງເຮັດບໍ່ເປັນ. ມາເບິ່ງສູດນີ້ເດີ ງ່າຍໆ ຜູ້ທີ່ເຮັດບໍ່ເປັນກໍສາມາດເຮັດໄດ້. ຕົ້ມອອກມາແລ້ວເສັ້ນກໍງາມໆແບບນີ້ເລີຍ ເສັ້ນບໍ່ຂາດສູດນີ້ນະ. ເສັ້ນທີ່ຍັງບໍ່ທັນຕົ້ມເອົາໄປໃສ່ຕູ້ເຢັນໄວ້ 2-3 ມື້ ເອົາມາຕົ້ມເສັ້ນກໍຍັງບໍ່ຂາດ. ມາເລີ່ມເຮັດກັນເລີຍ. ກ່ອນອື່ນໝົດກໍມາຕົ້ມກະດູກໝູ ເຮັດເພື່ອຈະເອົາໄປເຮັດນ້ຳຊຸບ ຫຼືວ່ານ້ຳເຂົ້າປຽກ. ຂ້ອຍຈະໃສ່ກະດູກຄໍໝູ ຕົ້ມນ້ຳໃຫ້ຮ້ອນໆຟົດໆກ່ອນ. ຫຼັງຈາກນັ້ນກໍເອົາກະດູກຄໍໝູຫັ້ນມາໃສ່ ແລ້ວກໍລວກໄປປະມານ 5 ນາທີ. ຫຼັງຈາກທີ່ຄົບ 5 ນາທີແລ້ວ ເອົາກະດູກຄໍໝູຫັ້ນໄປລ້າງທຳຄວາມສະອາດ. ຫຼັງຈາກນັ້ນກໍເອົານ້ຳໃສ່ໝໍ້ ຖ້າໃຫ້ນ້ຳຮ້ອນກ່ອນ. ນາງຈະປຸງໃສ່ເກືອ, ແປ້ງນົວ, ນ້ຳຕານ, ພິກໄທເມັດ, ຫອມບົ່ວ, ຖ້າຜູ້ໃດມີກ້ານຫອມປ້ອມໃສ່ເພີ່ມຄວາມຫອມ. ຖ້ານ້ຳຮ້ອນແລ້ວ ເອົາກະດູກໝູຫັ້ນລົງມາໃສ່ ແລ້ວນາງກໍຈະຕົ້ມໄປຈົນກວ່າຊີ້ນໝູຈະເປື່ອຍ. ໃນລະຫວ່າງທີ່ຖ້ານັ້ນ ນາງກໍຈະມາປະສົມແປ້ງເພື່ອຈະເຮັດເສັ້ນເຂົ້າປຽກ. ໃສ່ແປ້ງເຂົ້າຈ້າວໜຶ່ງຖ້ວຍ, ໃສ່ແປ້ງມັນສອງຖ້ວຍ. ຢູ່ບ້ານເຮົາໃສ່ແປ້ງມັນສິງກະໂປກໍໄດ້. ມີຄົນຖາມມາຫຼາຍໆວ່າໃສ່ແປ້ງມັນໂຕໃດ. ໃສ່ແປ້ງທັງສອງຊະນິດລົງໄປແລ້ວກໍຄົນທຸກຢ່າງໃຫ້ເຂົ້າກັນ. ຫຼັງຈາກນັ້ນກໍເອົານ້ຳລົງໄປຕົ້ມໃຫ້ຟົດໆແບບນີ້. ຟົດໜ້ອຍໜຶ່ງຫັ້ນບໍ່ໄດ້ ຕ້ອງແມ່ນຟົດເດືອດໆເລີຍ. ຫຼັງຈາກນັ້ນກໍຈະມາຕັກນ້ຳຮ້ອນໆຫັ້ນລົງມາໃສ່ແປ້ງ ໂດຍທີ່ບໍ່ຕ້ອງມອດໄຟເທື່ອເດີ. ນາງຈະໃສ່ນ້ຳຮ້ອນໆຟົດໆນີ້ປະມານ 400 ml ຈະຄ່ອຍໆຕັກລົງໄປ ແລ້ວກໍຄົນໆແປ້ງ ແລ້ວກໍຕັກລົງໄປໃໝ່ ແລ້ວກໍຄົນໆແປ້ງ ຈະວົນໄປແບບນີ້ຈົນຄົບ 400 ml. ເວົ້າໄວຫຼາຍຈົນບໍ່ຂອດ. ໃສ່ນ້ຳ 400 ml ລົງໄປຄົບເບິດແລ້ວກໍຄົນ ໃສ່ໄມ້ຫັ້ນຄົນໄປ ໃຫ້ນ້ຳກັບແປ້ງຫັ້ນເຂົ້າກັນດີ ແລ້ວກໍຈຶ່ງເອົາມືນະເຂົ້າໄປນວດ. ຖ້າຜູ້ໃດມີເຄື່ອງຈັກນວດແປ້ງຫັ້ນສາມາດໃຊ້ໄດ້ເລີຍ. ຫຼັງຈາກທີ່ໃສ່ນ້ຳຄົບແລ້ວ ນາງກໍຈະໃຊ້ມືຫັ້ນເຂົ້າໄປນວດເລີຍ. ນາງໃສ່ສົບມືສອງຊັ້ນ. ຖ້າຜູ້ໃດວ່າແປ້ງຍັງຮ້ອນຢູ່ ຫຼືວ່າຄົນບໍ່ໄດ້ ຫຼືວ່າຄັ້ນບໍ່ໄດ້ຫັ້ນ ໃຫ້ໃຊ້ສາກເດີ ສາກມາຕຳໆໄປ ແບບວ່ານວດຍວກໆໄປຫັ້ນນະ ຈົນກວ່າແປ້ງຫັ້ນຈະເຢັນໂຕລົງ ພໍທີ່ມືຂອງເຮົາຫັ້ນສາມາດຈັບໄດ້ ແລ້ວໃຊ້ມືຫັ້ນນວດໄປຈົນແປ້ງນຽນແບບນີ້ເລີຍ. ແປ້ງເປັນກ້ອນຊື່ໆ ແຕ່ຍັງບໍ່ທັນນຽນດີ. ແປ້ງເຢັນໂຕແລ້ວ ຂ້ອຍກໍຈະເອົາສົບມືອອກ. ຫຼັງຈາກນັ້ນຂ້ອຍກໍຈະມານວດຕໍ່ໄປອີກ ເພາະວ່າແປ້ງຍັງບໍ່ນຽນຄັກປານໃດ. ແຕ່ວ່າສົບມືຫັ້ນຕິດແປ້ງຫຼາຍ ຂ້ອຍກໍເລີຍເອົາສົບມືອອກ ແລ້ວໃຊ້ມືຫັ້ນນວດໄປຈົນແປ້ງນຽນແບບນີ້ເລີຍ. ຫຼັງຈາກທີ່ແປ້ງນຽນດີແລ້ວ ນາງກໍຈະໄປແບ່ງແປ້ງ ຕັດໃຫ້ມັນໄດ້ສີ່ຫ້າກ້ອນ. ຖ້າຜູ້ໃດຢາກໄດ້ເສັ້ນຍາວໆ ໃຫ້ແປ້ງກ້ອນໃຫຍ່ຈັກໜ່ອຍ ແລ້ວກໍເອົາມາລີດ. ຜູ້ໃດມີຈັກລີດກໍລີດໄດ້ເລີຍ. ນາງກໍໃຊ້ອຸປະກອນທີ່ມີເລີຍ. ຫຼັງຈາກທີ່ລີດໄດ້ປະມານນີ້ແລ້ວ ນາງກໍຈະເອົາໄປຕັດບາດນັ້ນ. ຄວາມໜາຄວາມບາງໃຫ້ກະເອົາ, ຜູ້ໃດຢາກໄດ້ເສັ້ນໜາກໍໃຫ້ລີດແປ້ງໜາໆໄວ້. ຫຼັງຈາກນັ້ນກໍໃຊ້ມີດຫັ້ນຕັດໄດ້ເລີຍ. ຖ້າຜູ້ໃດມີຈັກຕັດແຮ່ງຄັກທຸກຄົນ. ຂ້ອຍບໍ່ມີຈັກຕັດ ຂ້ອຍກໍໃຊ້ມີດນີ້ຕັດເອົາ ເພາະວ່າເຮັດກິນໜ້ອຍໆ ບໍ່ໄດ້ເຮັດຂາຍເນາະ. ຕັດແລ້ວໆກໍໃສ່ແປ້ງມັນມາໂຮຍໆ ເພື່ອຈະບໍ່ໃຫ້ເສັ້ນຕິດກັນ. ແລ້ວກໍຈັບເປັນມ້ວນເປັນກ້ອນແບບນີ້ເລີຍ ແລ້ວກໍເປັນອັນແລ້ວເນາະ. ເສັ້ນເຂົ້າປຽກຂອງຂ້ອຍກໍຈະປະມານນີ້ແຫຼະທຸກຄົນ. ແລ້ວກໍໄປຕົ້ມ ເອົານ້ຳຕົ້ມກະດູກຂ້າງໝູຫັ້ນລົງມາຕົ້ມອີກ ໃຫ້ນ້ຳຟົດກ່ອນ. ຫຼັງຈາກນັ້ນກໍເອົາເສັ້ນລົງມາໃສ່. ຖ້າໃຫ້ເສັ້ນລອຍຂຶ້ນມາ ແລ້ວຈຶ່ງເອົາໄມ້ຖູມາເຄຍໆຄົນໆ ໃຫ້ເສັ້ນຫັ້ນແຕກອອກຈາກກັນ. ແລ້ວກໍຜ່ອນໄຟລົງມາໃຊ້ໄຟອ່ອນ. ນາງຈະໃຊ້ໄຟແຮງແຕ່ຕອນຕົ້ນ. ຈາກທີ່ເສັ້ນລອຍຂຶ້ນມາແລ້ວ ນາງຈະຜ່ອນໄຟລົງໄປໃສ່ໄຟອ່ອນ ເພາະວ່າຢ້ານເສັ້ນຫັ້ນໄປຕິດກົ້ນໝໍ້. ເສັ້ນໃສຂຶ້ນມາແລ້ວ ແລ້ວກໍມອດໄຟໄດ້ເລີຍ. ຕົ້ມສຸກແລ້ວໜ້າຕາກໍຈະໄດ້ປະມານນີ້ເດີທຸກຄົນ. ເສັ້ນງາມໆ ບໍ່ຂາດເລີຍທຸກຄົນ. ແລ້ວກໍເອົາຜັກຫອມບົ່ວຫອມປ້ອມຊອຍລົງມາໃສ່, ໃສ່ກະທຽມຈຽວ ຫຼືຫອມບົ່ວຈຽວ, ໃສ່ພິກໄທດຳ ພິກໄທຂາວ ແລະໃສ່ໝາກເຜັດຕາມໃຈມັກເລີຍ. ແລ້ວໆ ຕົ້ມເຂົ້າປຽກຂອງຂ້ອຍກໍຈະປະມານນີ້ເລີຍທຸກຄົນ. ແຊບໆ ເສັ້ນໜຽວໜຶບໜັບ ເສັ້ນບໍ່ຂາດເນາະ ແຊບຫຼາຍ. ມາເດີທຸກຄົນ ກິນເຂົ້ານຳກັນເດີກັບເຂົ້າປຽກເສັ້ນ.